ຳຖາມຂໍ້ທີ 3 ຂອງເຮົາມີຢູ່ວ່າ, ຈົ່ງຄິດໄລ່ລວງຍາວຂອງເງົາຮູບຈ້ວຍຂອງໜ່ວຍໂລກທີ່ຖືກຕາເວັນເຍືອງໃສ່. ເສັ້ນຜ່າໃຈກາງຂອງດວງຕາເວັນເທົ່າກັບ 109 ເທື່ອຂອງເສັ້ນຜ່າໃຈກາງໜ່ວຍໂລກ. ໂລກ ແລະ ດວງຕາເວັນຢູ່ຫ່າງກັນປະມານ 15 ຄູນ 10 ກຳລັງ 4 ກິໂລແມັດ ນັບຈາກເສັ້ນຜ່າໃຈກາງຂອງພວກເຂົາ. ຈາກຜົນເລກທີ່ເພິ່ນໃຫ້ມາ ເຮົາຈະສາມາດແຕ້ມຮູບໄດ້ກໍຄື ນີ້ຈະແມ່ນດວງຕາເວັນ ແລະ ນີ້ຈະແມ່ນໜ່ວຍໂລກ. ແສງຈາກດວງຕາເວັນເຍືອງໃສ່ໜ່ວຍໂລກ ເຮັດໃຫ້ເກີດເປັນເງົາຮູບຈ້ວຍນີ້ເນາະ. ໄລຍະຫ່າງຈາກດວງຕາເວັນຫາໜ່ວຍໂລກເທົ່າກັບ 15 ຄູນ 10 ກຳລັງ 4 ກິໂລແມັດເນາະ. ເຮົາຮູ້ວ່າເສັ້ນຜ່າໃຈກາງຂອງດວງຕາເວັນເທົ່າກັບ 109 ເທື່ອຂອງເສັ້ນຜ່າໃຈກາງໜ່ວຍໂລກເນາະ. ເຮົາສັງເກດເບິ່ງຮູບ ເຮົາຈະຮູ້ວ່າມີຮູບສາມແຈທີ່ມີອັດຕາສ່ວນຄ້າຍຄືກັນ ກໍຄືຮູບສາມແຈ AOA ຂີດ ແລະ ຮູບສາມແຈ DOB ຂີດ. ຈາກນີ້ເຮົາອີງໃສ່ຫຼັກເກນຕາແລັດຈະໄດ້ດັ່ງນີ້ເນາະ. ເຮົາຈະມາຊອກຫາລວງຍາວຂອງເງົາ ກໍຄື BO ເຮົາຖອດອອກມາເນາະ. BO ຈະເທົ່າກັບ BB ຂີດ ຄູນ AO ສ່ວນໃຫ້ A ຂີດ A. ເຊິ່ງວ່າ AO ຂອງເຮົາເທົ່າກັບ AB ບວກ BO. ບາດນີ້ເຮົາແທນຄ່າໃສ່ຈະໄດ້ດັ່ງນີ້ເນາະ. BO ຈະເທົ່າກັບ 15 ຄູນ 10 ກຳລັງ 4 ບວກ BO ສ່ວນໃຫ້ 109 ເນາະ. ຈາກນີ້ ຈາກຜົນຫານເຮົາຍ້າຍຂ້າມມາຟາກນີ້ຈະເປັນຜົນຄູນເນາະ, ຈະເທົ່າກັບ 109 BO ເທົ່າກັບ 15 ຄູນ 10 ກຳລັງ 4 ບວກ BO. ເພື່ອຄິດໄລ່ໄດ້ ເຮົາຈະຍ້າຍຕົວລັບຂ້າມມາຟາກດຽວກັນເນາະ, ຈະເທົ່າກັບ 109 BO ລົບໃຫ້ BO ຈະເທົ່າກັບ 15 ຄູນ 10 ກຳລັງ 4. ຄິດໄລ່ຈະໄດ້ດັ່ງນີ້ເນາະ, BO ຂອງເຮົາຈະເທົ່າກັບ 0.138 ຄູນ 10 ກຳລັງ 4 ກິໂລແມັດເນາະ. ສະຫຼຸບແລ້ວ ລວງຍາວຂອງເງົາຮູບຈ້ວຍຂອງເຮົາເທົ່າກັບ 1380.